ກາບສະບາຍດີເດີພໍ່ແມ່ພີ່ນ້ອງ ຜູ້ລູກປ່ຽນນະລູກ ພົບພໍ້ກັນເຊັ່ນເກົ່າເຊັ່ນເຄີຍກັບຊ່ອງແມ່ນ້ອງເດືອນ ພີ່ນ້ອງຈ້າ. ມື້ນີ້ເນາະ ຊິມາຖ່າຍບັນຍາກາດໃຫ້ເບິ່ງ ງານສູ່ຂໍນ້ອງສາວຫຼ້ານ້ອງແປ້ງ ພີ່ນ້ອງເອີຍ. ເປີດມາກໍພໍ້ນ້ອງແປ້ງໂລດ. ເປັນໃດຄວາມຮູ້ສຶກຊິໄດ້ຜົວເປັນຕົວເປັນຕົນ? ທຳມະດາ ທຳມະດາ. ຕື່ນເຕັ້ນບໍ່? ມີ FC ຖາມວ່າຄືບໍ່ເຫັນຜົວນາງແປ້ງ ເພິ່ນເລີກກັນປີປາຍ ຊິເຂົ້າ 2 ປີແລ້ວພີ່ນ້ອງເອີຍ. ຕອນນີ້ກໍຄືຜົວໃໝ່ວ່າຊັ້ນເຖາະ ກຳລັງຊິໄດ້ຜົວໃໝ່. ປ້າໝວຍລວດໝູພີ່ນ້ອງເອີຍ ກຳລັງພາກັນຊິເຮັດແນວກິນ ກໍຊິເປັນລາບໝູ ຕຳໝາກຫຸ່ງ ກັບເຂົ້າເຮົາກໍບໍ່ມີຫຍັງຫຼາຍເນາະ ເພາະວ່າເປັນງານສູ່ຂໍ. ແຕ່ວ່າຝ່າຍເຈົ້າບ່າວກໍມາຫຼາຍພໍສົມຄວນພີ່ນ້ອງເອີຍ ສອງລົດເຕັມໆ. ຮະ ບໍ່ທັນເຫັນບໍ່? ຢູ່ກົກຂາມເຕັມອາຍະເລີຍ ເພາະວ່າທາງອັນເຂົາເຈົ້ານະ ເຂົາເຈົ້າຜູກແຂນແລ້ວເລີຍ ແລະເຂົາເຈົ້າກໍມາສົ່ງເຂີຍ ແບບວ່າຢາກເຫັນບ່ອນຢູ່ບ່ອນເຊົາຫັ້ນແຫຼະ ກໍເລີຍມາຫຼາຍ. ແຕ່ທາງເຮົາຄືສູ່ຂໍຊື່ໆ ຖ້າມື້ພ້ອມກໍຈັ່ງແຕ່ງໃໝ່. ມັນຢູ່ໃນເດ້ ຫວ່າງກີ້ນີ້ ຢູ່ໃນ ຫວ່າງກູຍ່າງອອກມານະ. ທາງໃນພີ່ນ້ອງເອີຍ ພັດລົມອີແມ່. ບັນຍາກາດທາງໃນພີ່ນ້ອງເອີຍ ເຖົ້າແກ່ເຈົ້າໂຄດລຸງຕາເພິ່ນ. ບັນຍາກາດໃນງານສູ່ຂໍນ້ອງແປ້ງພີ່ນ້ອງ ເຈົ້າບ່າວເສື້ອສີຂາວ. ນ້ອງແປ້ງ ແປ້ງ ເຈົ້າບ່າວອາຍຸຈັກປີ? 31. ເຈົ້າສາວອາຍຸ 20 ປີ. ເຈົ້າບ່າວອາຍຸ 31 ພີ່ນ້ອງ ອາຍຸລື່ນກັນ 11 ປີເນາະ. ຄ່າດອງນ້ອງແປ້ງກໍຄື 20 ລ້ານ ຄ່າດອງ 20 ລ້ານ 20 ລ້ານນະ ປົງເບິດພີ່ນ້ອງ ເປັນເງິນບາດກໍຊິຕົກຢູ່ 30,000 ປາຍພີ່ນ້ອງ 30,000 ປາຍ 35,000 34,000 ປະມານນີ້ແຫຼະ. ກໍຄືປົງເບິດ ຫຼືວ່າຖອກເບິດເນາະ ໃນມື້ຂໍ ໃນມື້ແຕ່ງກໍມີແຕ່ຈັດງານແຕ່ງ ແລ້ວກໍມີງົວມີໝູ. ຄົນຊິໄດ້ຜົວຄືໜ້າບູດແທ້. ພໍ້ບໍ່ຜູ້ເສື້ອເຫຼືອງນະ? ອັນນັ້ນດອງ ດອງກໍດອງປຶກສາກັນ ຜູ້ນັ່ງແດ່ ຜູ້ນັ່ງໃນຂາຍໄກລູກ ເຈົ້າກໍເບິ່ງຄືແມ່ນະ ຂຽນໜັງສືວ່າຫຼານນ້ອຍມາຍາກ. ເຈົ້າກໍເບິ່ງ ໜ້າ ບໍ່ທັນໄດ້ຈ້ຳຕາ ເພິ່ນຈ້ຳກ່ອນແຫຼະ ໄປຫວ່າງ ຕົວລ້ຽງລູກຊ້ຳເຖົ້າກໍຍາກແລ້ວ ໂດຍ ໂດຍ ໝູກຳລັງເຮັດ ກຳລັງຕົ້ມນ້ຳ ເຂົາກຳລັງເຮັດ ກຳລັງຕົ້ມນ້ຳ ໄປເຮັດນຳກັນໂລດ. ເອີ້ນເອົາລາວໄປເຮັດ. ລ່າສຸດພີ່ນ້ອງເອີຍ ຈັກໜ້ອຍເຂົາກໍລະ ກຳລັງອັນ ເພິ່ນກຳລັງຊິຄົວໝູເນາະ ກຳລັງອັນຂູດຂົນ. ອັນນີ້ເປັນໝູຂອບເຂີຍ. ສຳລັບຮີດບ້ານເຮົາຊິມີໝູຂອບເຂີຍໜຶ່ງໂຕພີ່ນ້ອງເອີຍ. ນ້ອຍໃຫຍ່ກໍວ່າໄປຕາມນັ້ນເນາະ ແຕ່ວ່າຕ້ອງມີໝູ່ຄອບເຄີຍມື້ສູ່ຂໍ. ອັນເຕົາຮ້າງຕົ້ມໝາກກະໂພດ ຕົ້ມໝາກຖົ່ວດິນ. ໄມ້ໄຜ່ແຖວນີ້ບໍ່ໄດ້ຍ່າງແຫຼະ. ພໍບໍ່ເດ້ ນ້ຳຫົດ ເພິ່ນປົງຄ່າດອງ 20 ລ້ານກີບ ພີ່ນ້ອງເອີຍ. ນີ້ກໍພະຍາບານເພິ່ນນັບເບິ່ງ ເປັນຫົວ 10 ຫົວບໍ່? ນັ່ງລົງລູກຫຼະ. ຂໍຜ່ານຫົວ ຂໍທັງຝ່າຍຊາຍ ແລະ ຝ່າຍຍິງ ເພື່ອເຮັດໃຫ້ຖືກຕ້ອງຕາມຮີດຄອງປະເພນີອັນດີງາມ ໂດຍອີງໃສ່ຄວາມມັກຮັກລະຫວ່າງຄູ່ບ່າວສາວ. ດັ່ງນັ້ນ ໃນວັນທີ 7 ເດືອນ 5 2025 ກົງກັບມື້ຂຶ້ນ 11 ຄ່ຳ ເດືອນ 6 ລາວ ຈຶ່ງໄດ້ພ້ອມພຽງກັນຈັດພິທີສູ່ຂໍໃຫ້ແກ່ທ້າວສຸສະດາ ອາຍຸ 31 ປີ ອາຊີບເຮັດນາ ເຊິ່ງເປັນບຸດຂອງທ້າວທອງສາ ອາຍຸ 51 ປີ ອາຊີບເຮັດນາ ແລະ ນາງໄຫວ ອາຍຸ 60 ປີ ອາຊີບເຮັດນາ ປັດຈຸບັນຢູ່ບ້ານດ່ານ ໜ່ວຍ 3 ເມືອງນະຄອນເພັງ ແຂວງສາລະວັນ ໄດ້ມາສູ່ຂໍກັບນາງແປ້ງ ອາຍຸ 20 ປີ ອາຊີບເຮັດນາ ເຊິ່ງເປັນບຸດຂອງທ້າວສຸກ ອາຍຸ 41 ປີ ອາຊີບເຮັດນາ ແລະນາງລຳໄຍ ອາຍຸ 42 ປີ ອາຊີບເຮັດນາ ປັດຈຸບັນຢູ່ບ້ານນາໂມງ ໜ່ວຍ 3 ເມືອງໄຊພູທອງ ແຂວງສະຫວັນນະເຂດ. ຜ່ານການຕົກລົງ ທັງສອງຝ່າຍໄດ້ພາກຄ່າສິນສອດນຳເຈົ້າບ່າວ ຝ່າຍຊາຍໃຫ້ສິນສອດຄ່າດອງເປັນເງິນ 20 ລ້ານກີບ ຄຳສູນ ຂຶ້ນພ້ອມຕົວທ້າວ ໃນມື້ແຕ່ງກໍຊິແມ່ນ 20 ລ້ານກີບຫັ້ນແຫຼະເນາະ ແລ້ວກໍຂຶ້ນພ້ອມມື້ສູ່ຂໍເປັນເງິນ 20 ລ້ານກີບ ຄຳສູນ. ບໍ່ມີແຫຼະຈັ່ງສູນ. ງົວກິນໃນມື້ແຕ່ງດອງໜຶ່ງໂຕ, ຄວາຍໝາກຕຸນໜຶ່ງໂຕ, 2 ປີຮາມ 3 ປີມອບ. ອີງໃສ່ຮີດບ້ານ ມີພາເຂົ້າ 15 ພາ, ພາໄກ່ສອງພາ, ພາເງິນ 13 ພາ, ພາລະ 100 ບາດ. ລວມທັງໝົດ 1,300 ບາດ. ກຳນົດວັນແຕ່ງດອງ ເດືອນ 4 ປີ 2026 ຖ້າຊອກມາຫາບໍ່ໄດ້ ຮອດມື້ນັດໝາຍ ແມ່ນໃຫ້ມາຄອບນຳພໍ່ແມ່ຝ່າຍຍິງ. ປີທີສອງ ຍັງບໍ່ທັນໄດ້ແຕ່ງ ແມ່ນເອົາໝູມາຄ້ຳຄາງ ພ້ອມຂຶ້ນເງິນຄ່າດອງ ເພື່ອເຮັດໃຫ້ມີຄວາມໜັກແໜ້ນທັງສອງຝ່າຍ ມີຂໍ້ຜູກພັນກັນດັ່ງນີ້. ຖ້າຝ່າຍໃດຝ່າຍໜຶ່ງ ໝູຄ້ຳຄາງກໍໂຕໃຫຍ່ຄັກເນາະ ໂຕບໍ່ໃຫຍ່ຄາງກໍຢາກຫັກເນາະ ຄ້ຳບໍ່ໄດ້ປານໃດນະ ຄາງໃຫຍ່ແດ່. ຮັບຜິດຊອບຕໍ່ກົດໝາຍວ່າດ້ວຍຄອບຄົວ ກ່ຽວກັບການທົດແທນຄວາມເສຍຫາຍ ເນື່ອງຈາກບໍ່ປະຕິບັດຕາມບົດບັນທຶກສູ່ຂໍ. ດັ່ງນັ້ນ ພວກເຮົາອຳນາດການປົກຄອງບ້ານ ພ້ອມເຖົ້າແກ່ທັງສອງຝ່າຍ ອ່ານຊອງໜ້າເຫັນດີ ຖືກຕ້ອງຄົບຖ້ວນຕາມການປຶກສາຫາລືຕົກລົງກັນໄວ້. ສະນັ້ນຈຶ່ງພ້ອມກັນລົງລາຍເຊັນໄວ້ເພື່ອເປັນຫຼັກຖານ. ທີ່ນາໂມງ ວັນທີ 7 ເດືອນ 5 2025. ລາຍເຊັນຜູ້ບັນທຶກ ບຸນເລີດ ຄືຜູ້ຂາຍເອງ ລົງທ້າຍດ້ວຍ ລາຍເຊັນໃນບ້ານກໍບຸນເລີດ. ເອົາ ເໝົາຜູ້ດຽວ ແຕ່ກໍມັນໄດ້ແຕ່ຊ່ຳນີ້ແຫຼະ ແລ້ວກໍເຮັດໄດ້ ຄັນວ່າມັນໜັກໜາກໍຕັດອອກ ຄັນວ່າບໍ່ພໍກໍພາກັນຕື່ມໃສ່ ຄັນວ່າພໍດີກໍຖືວ່າໂອເຄ. ມາແມ່ມາ ຫ້ອງແມ່ມາ ໄປແມ່ ແມ່ ເອົາຂຶ້ນໄປໄວ້ ເອົາແພ້ທາງໃດແມ່ ແພ້ແມ່ ແພ້ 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 ແມ່ກໍຈະເອົາຂຶ້ນໄປ ໄປ ໄປປາເລີນໄວ້ເດີ. ໂຕດເນາະ ຖ້າແມ່ນນີ້ໂຕດນະລີ ພຸ້ນແຫຼະບ່ອນນອນພຸ້ນແຫຼະເນາະ ບ່ອນນອນເທິງເຮືອນພຸ້ນແຫຼະເນາະ. ນີ້ກໍເປັນມື້ສັນວັນດີ ຖືວ່າຜູກຄໍຕໍ່ແຂນສ້າງຄອບຄົວໃໝ່ ໃຫ້ທ້າວສຸດສະດາ ແລະກໍນາງແປ້ງເນາະ. ເປັນຄອບເປັນຄົວແລ້ວເວີຍ ຜູກຄໍຕໍ່ແຂນໃຫ້ໄດ້ ບາດນີ້ເປັນຜົວດຽວໄດ້ ໃຫ້ໝັ້ນໃຫ້ແກ່ນ ສ້າງລູກປຸກຂຶ້ນ ຫາເງິນຫາຄຳກໍໃຫ້ລ່ຳໃຫ້ລວຍ ແມ່ນແລ້ວ ໃຫ້ໂຊກໃຫ້ໝານ ໃຫ້ມີອາຍຸວັນໂນສຸຂັງພະລັງໝັ້ນຍືນ ໝັ້ນຍືນ ສາທຸ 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 ໂອ້ ບາດນີ້ ຊອງກາເຟໄດ້ນີ້ໄດ້ ເກັບໄວ້ຊະ ຊອງກາເຟ ຊອງຂະໜົມວ່າຊິໄດ້ ເກັບໄວ້ເນາະ ກາເຟ ເອົາ ອຸບບາດນີ້ ເປັນຈັ່ງໃດຈັ່ງວ່າ ໂອ້ຍ ເປັນໂລກ ເຈົ້າຜູກ ເອົາເຫຼົ້າແດງນີ້ແຫຼະ ອະດີດ ເອົາເຫຼົ້າແດງນີ້ແຫຼະ ມາແລ້ວ ເຈົ້າກໍຖາມວ່າອະດີດເນາະ ອະດີດເລີຍເນາະ ຄັນອະດີດເຂົ້າໃຈ ເອົາ ເຈົ້າເຂົາຜູກ ບ້ານຂ້ອຍກໍທ່ຽວເຂົາກໍເບື້ອງນີ້ ເອົາ ຄືເຈົ້າເວົ້າວ່າລອງ ລອງເບິ່ງນີ້ແຫຼະ ເອົາລອງເບິ່ງນີ້ ເອົາມາອີກອັນໜຶ່ງ ເດ້ ບອກເດ້ ຂັນແລ້ວກໍບໍ່ ຈັບລູກ ຂັນໄຜໄຜມັນ ຫັ້ນເດ້ ທາງຫຼັງຫັ້ນເດ້ ຂັນໂອນະ. ຈັບແຂນເອົາ ແລ້ວເຈົ້າສ້າງຄອບເປັນຄອບຄົວ ກໍໃຫ້ເຈົ້າສ້າງລູກປຸກຂຶ້ນ ໃຫ້ຕັ້ງມົກຕັ້ງໃຈ ໃຫ້ເຈົ້າມີອາຍຸວັນໂນສຸຂັງພະລັງໝັ້ນຍືນ ໝັ້ນຍືນເດີ ໝັ້ນຍືນຊິໄປໃສ ໝັ້ນຍືນ ນີ້ນະ ນີ້ລູກ ນະ ໃຫ້ຄົນນີ້ໃຫ້ ພວກມັນຄືພວກໄດ້ຊິໄປແລ້ວ ນະ ໝູ່ມາຫາແລ້ວ ຈັບແຂນເອົາ ຕໍ່ພວກນີ້ພວກລູກພວກຜົວແລ້ວ ຫົວອີ່ຫຍັງກໍໄດ້ ຫົວນີ້ແຫຼະ ເອົາຂັນນະລົງໃສ່ໂອນະ. ແບ່ງເງິນເຈົ້າໂຄດ ຂ້ອຍລືມຕົວນີ້ ນີ້ແຫຼະ ນີ້ແຫຼະ ລົງຕົວເອງນີ້ແຫຼະ ໂຄດ ມັນລືມຕົວເອງ ນັ້ນແລ້ວ ຄົນເຮົານັບໜຶ່ງ ສອງ ສາມ ໄປເລີຍ ເປັນໜຶ່ງນີ້ ໜຶ່ງອີນວນເຂົາ ເອົາເງິນໄດ້ຫັ້ນແລ້ວ ເອົາ ຢ່າດອກວ່າແຕ່ມັນ ເອົາເງິນ ຜົວ ຜົວເດ້ ເວົ້າຄືນ ໄປເດີ ໄປກ່ອນເດີ ບັດນີ້ເດີ ໜຶ່ງບໍ່ລືມຕົວເອງບໍ່ ໄປແລ້ວ ໝູ່ມາຫາຢູ່ເດີ ບອກ ຫ້ວຍ ວ່າແລ້ວກໍໄປແລ້ວ ຫ້ວຍ ບໍ່ທັນກິນເຂົ້າກິນນ້ຳ ກິນໄດ້ກໍໄດ້ ຈົນເຖົ້າລະ ໄປກໍໄປເທົ່ານັ້ນແຫຼະ ມັນຈັ່ງບໍ່ເປືອງ ເຫັນແລ້ວກໍບໍ່ຢູ່ແລ້ວກໍໄປ. ມາທາງເຮືອນຄົວເຮົາພີ່ນ້ອງເອີຍ ວຸ່ນວາຍແດ່ຈັກໜ່ອຍ. ສອງຄົນ ວຸ່ນວາຍນະ ສອງຄົນໃດ໋. ຍັງເຫຼືອກໍແລ່ນໄປແລ່ນມາຢູ່. ອັນນີ້ນະເຮັດແນວໃດນີ້ ຕົວເຫຼືອນີ້ ເອົາອອກໄດ້ນີ້ເນາະ. ໄປເທຖິ້ມກັບແຈ່ວ. ອັນນີ້ອົບພີ່ນ້ອງເອີຍ ຫອມກຸ້ມກຸ້ມຢູ່ພຸ້ນ. ເອົາໃຫ້ລາວເບິດບໍ່? ບໍ່ຕົ້ມໃຫ້ລາວບໍ່? ບໍ່ ລາວມາຕົ້ມເອງ. ມາຊິໄປທຳອີຫຍັງ? ລາວກິນບໍ່ໄດ້. ເອົາໃຫ້ລາວເບິດໂລດ. ອຸ້ຍ ຊີມເບິ່ງຊ່ວຍປ້າດູ. ໂອ້ຍ ລີ້ນເຮົາບໍ່ໄປປ້າ ສຸດແລ້ວໂລດ. ຄລິບນີ້ກໍລາແລ້ວພີ່ນ້ອງ ພໍ້ກັນໃໝ່ຄລິບໜ້າ. ຝາກກົດໄລ ກົດແຊ ກົດຕິດຕາມຊ່ອງແມ່ນ້ອງເດືອນແດ່ເດີ. ຜິດພາດປະການໃດຂໍໂທດຂໍອະໄພ FC ທຸກທ່ານເນາະ. ພໍ້ກັນໃໝ່ຄລິບໜ້າພີ່ນ້ອງຈ໋າ ກາບສະບາຍດີ.